ຍິ້ມເດ້ ຊິກັບລາວຫຼືຊິໄຫ້? ໃຜບໍ່ຕ້ອງຢ້ານ ມີກ້ອງວົງຈອນປິດ. ພຸ້ນ ຊິໄຫ້. ລອງກິນເບິ່ງວ່າແຊບບໍ່ ຂະໜົມ. ອັນນີ້ຊື້ຢູ່ໂລຕັສ ອັນນີ້ຊື້ຢູ່ເຊເວັ່ນເນາະ. ແຊບບໍ່? ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ມາພົບພໍ້ກັບຄູອອລະດາເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ມາກັບນ້ອງເຈິນຫ່ວງ ຫຼືວ່າຊື່ຫຼິ້ນຈີຫໍເນາະ. ໃຫ້ນ້ອງແນະນຳຊື່. ສະບາຍດີເດີລູກ. ສະບາຍດີ ນ້ອງຊື່ເຈິນຫ່ວງເດີ. ນ້ອງຊື່ເຈິນຫ່ວງເດີ. ຮຽນຢູ່ຫ້ອງຫຍັງລະ? 2/1. 2/1. ອາຍຸຈັກປີແລ້ວດຽວນີ້? 13. 13 ປີ. ກ້ອງນະເບິ່ງທາງນີ້ເດີ ບາດໜຶ່ງເບິ່ງແລ້ວ ເບິ່ງອາຈານກໍໄດ້ ບາດໜຶ່ງເຮັດເບິ່ງທາງພຸ້ນແລ້ວມັນຕາເລ່ໄດ໋ເນາະ. ມີຫຼາຍຄົນເນາະ ຢາກຮູ້ວ່ານ້ອງໄປທ່ຽວຝັ່ງໄທ ນ້ອງຢາກຮູ້ວ່າຄວາມຮູ້ສຶກຂອງນ້ອງ ຮູ້ສຶກແນວໃດ ຕອນທີ່ວ່າອາຈານພານ້ອງໄປທ່ຽວຝັ່ງໄທຫັ້ນ ຕອນທີ່ອາຈານພານ້ອງໄປຕໍ່ຢາ ແລ້ວອາຈານພາໄປທ່ຽວເຊເວັ່ນເນາະ. ແລ້ວກໍບໍ່ເຄີຍຮູ້ຈັກວ່າ ບໍ່ເຄີຍຮູ້ວ່າໃນໂລກນີ້ມີໂລຕັສ ວ່າຊັ້ນຊະເນາະ. ແລ້ວກໍບໍ່ຮູ້ວ່າປະເທດໄທມີໂລຕັສ. ນ້ອງເພິ່ນວ່າບໍ່ຮູ້ຈັກໂລຕັສເລີຍເນາະ. ຫຼັງຈາກທີ່ຄູອໍວ່າ ດຽວຈະພາໄປທ່ຽວໂລຕັສ ແລ້ວຄູອໍຖາມວ່າ ຮູ້ຈັກໂລຕັສບໍ່? ແລ້ວນ້ອງຈຶ່ງບອກວ່າ ເອ ຄືວ່າເຄີຍໄດ້ຍິນເຂົາຮ້ອງເພງວ່າ ຢາກໄປໂລຕັສ ຢາກໄປໂລຕັສຫັ້ນນະ. ແລ້ວພານາງເຂົ້າເຊເວັ່ນແລ້ວເນາະ ຕອນນັ້ນຫັ້ນ ນາງເຂົ້າໄປເນາະ ມີຄົນມາຄອມເມັນວ່ານ້ອງບໍ່ລ່າເລີງ ນ້ອງບໍ່ຍິ້ມແຍ້ມແຈ່ມໃສ. ນ້ອງເຂົ້າໄປແລ້ວນ້ອງຕະລຶງ ນ້ອງຕົກຕະລຶງ ນ້ອງແບບຕະລຶງແບບບໍ່ເຄີຍເຫັນຫັ້ນນະ. ແລ້ວແບບນ້ອງວ່າ ເອະ ປະຕູນີ້ຄືເປີດເອງຫັ້ນນະ ແບບຖ້າວ່າບ້ານເຮົາເນາະ ເຂົ້າປະຕູແລ້ວແບບເຮົາເປີດແມ່ນນະ. ໄປເຊເວັ່ນແລ້ວບໍ່ມີຄົນເປີດໃຫ້ ແລ້ວມັນເປີດເອງແມ່ນນະ. ມະຫັດສະຈັນບໍ່? ມະຫັດສະຈັນເລີຍເນາະ ແບບນາງກໍຕະລຶງຕັ້ງແຕ່ເຂົ້າປະຕູທຸກຄົນເນາະ. ຄູອໍກໍໃຫ້ນ້ອງລາວແບບເຂົ້າໄປໃຫ້ເບິ່ງວ່າ ເອີ ນາງຈະເຮັດແນວໃດ ນາງຈະເຂົ້າເປັນບໍ່ຫັ້ນນະ ແລ້ວກໍຄ່ອຍສອນເນາະ ຄ່ອຍສອນວິທີເຂົ້າໄປ ວິທີເບິ່ງເນາະ. ແລ້ວກໍນາງເຂົ້າໄປໃນເຊເວັ່ນປຶບ ແບບຕະລຶງອຶ້ງໃນສິ່ງທີ່ເຫັນຢູ່ໃນເຊເວັ່ນຫັ້ນ ແບບບໍ່ເຄີຍເຫັນຫັ້ນນະທຸກຄົນເນາະ. ເຂົ້າໃຈຄວາມຮູ້ສຶກ ໃນຄວາມຮູ້ສຶກນັ້ນເນາະ. ຄູອໍເຄີຍຖາມຄວາມຮູ້ສຶກນ້ອງແລ້ວ ແຕ່ວ່າຄູອໍຍັງບໍ່ໄດ້ຖ່າຍຄລິບເນາະ. ຄລິບນີ້ຈະໃຫ້ນ້ອງມາເວົ້າຄວາມຮູ້ສຶກໜ້ອຍໜຶ່ງ ຕອນເຂົ້າເຊເວັ່ນແລ້ວຮູ້ສຶກແນວໃດ ແບບນອກຈາກທີ່ນ້ອງເລົ່າໃຫ້ອາຈານຟັງວ່ານ້ອງແບບຕະລຶງ ແບບບໍ່ຮູ້ວ່າຈະເອົາຫຍັງເລີຍ ບໍ່ຮູ້ວ່າ ຄືແບບມີຫຼາຍແທ້ ແບບຕະລຶງ ບໍ່ຮູ້ວ່າຈະຢາກກິນຫຍັງ ຄືວ່າຈະເອົາອັນໃດກໍບໍ່ຖືກຫັ້ນນະ ແບບຢາກອັນໃດກໍຢາກໄດ້ ເຮັດໄປເຮັດມາ ຄືແບບເບິ່ງແລ້ວ ເບິ່ງໆໆໄປແລ້ວມັນ ຄືຈະຊື້ອັນໃດກໍບໍ່ຮູ້ວ່າຈະເອົາອັນໃດ ແລ້ວກໍບໍ່ຮູ້ວ່າຂະໜົມຫັ້ນມັນດີກິນບໍ່ຫັ້ນນະ ເພາະວ່າຢູ່ບ້ານເຮົາເນາະ ຂະໜົມບາງອັນກໍບໍ່ມີເນາະ. ແລ້ວອາຈານຢາກຖາມເນາະ ມີຫຼາຍຄົນມາຄອມເມັນຢູ່ໃນຄລິບນ້ອງທີ່ເຮົາໄປຫັ້ນນະ ແລ້ວກະເຮົາຢາກຮູ້ວ່ານ້ອງຮູ້ສຶກແນວໃດ ຄັ້ງແລກທີ່ໄດ້ເຫັນປະເທດໄທ ແບບໄດ້ໄປຫັ້ນ ໄປເຫັນຖະໜົນຫົນທາງ ຮູ້ສຶກແນວໃດ? ຮູ້ສຶກດີໃຈຫຼາຍ ຕື່ນເຕັ້ນ. ຕື່ນເຕັ້ນນະ ຄືສິ່ງທີ່ປະທັບໃຈກະໜ້າຈະ ຄືນ້ອງໄດ້ເວົ້າຫັ້ນເນາະ ຖະໜົນຫົນທາງເນາະ ສຳລັບຄູອໍຄືແບບມາເຫັນຖະໜົນຫົນທາງເຂົາເນາະ ແບບ ໂອ້ໂຫ ແລ້ວກໍວິທີຂ້າມທາງເປັນແບບໃດແບບໃດເນາະ. ອາຈານກໍໄດ້ສອນ ແຕ່ບ່ອນນັ້ນມັນບໍ່ແມ່ນບ່ອນທີ່ວ່າມີສັນຍານໄຟເນາະ ແບບໄຟຂຽວໄຟແດງຫັ້ນນະ ຍັງບໍ່ຮອດເທື່ອ ແຕ່ວ່າເປັນບ່ອນທີ່ເຂົາເຈົ້າຂ້າມທາງຊື່ເນາະ ສອນໃຫ້ນ້ອງໃຫ້ຮູ້ວ່າຂ້າມທາງຂ້າມແນວໃດ ແລ້ວກະຄື ຖັງຂີ້ເຫຍື້ອເນາະ ຢູ່ຝັ່ງໄທທີ່ມີເປັນຖັງເປັນຖັງເນາະ ເປັນສີເປັນສີ ທີ່ອາຈານບອກນ້ອງຫັ້ນນະ. ອັນນີ້ຖິ້ມຂີ້ເຫຍື້ອ ເປັນຂີ້ເຫຍື້ອແບບນີ້ເດີ ໃຫ້ຖິ້ມຖັງນີ້ຖັງນີ້ຫັ້ນນະເນາະ. ຍັງຈື່ຢູ່ຕິ? ຢູ່ຝັ່ງໄທມັນຈະມີຫັ້ນ ທີ່ອາຈານສອນ. ແລ້ວກໍມີຄອມເມັນໂຕນີ້ເນາະ ເກີດດຣາມາໜ້ອຍໜຶ່ງເນາະທຸກຄົນ ຄືແບບເພິ່ນມາຄອມເມັນວ່າ ເຫັນນ້ອງນີ້ ເຫັນນ້ອງສີກຊອງຂະໜົມເພື່ອກິນຂະໜົມແລ້ວຖິ້ມເສດລົງກັບພື້ນ ດູນ້ອງໄມ່ຄິດອະໄລເລີຍ. ຕອນເຮົາກັບແລ້ວນ້ອງແບບເສົ້າ ບໍ່ຢາກກັບຫັ້ນນະ ນ້ອງໄຫ້ ແລ້ວນ້ອງແບບ ແລ້ວເອົາຂະໜົມອອກມາ ອາຈານລະໄປຖ່າຍບ່ອນອື່ນ ອາຈານບໍ່ຖ່າຍຕອນນ້ອງໄຫ້ ແລ້ວກໍແບບນ້ອງບໍ່ຢາກກັບ ແລ້ວກໍນ້ອງເສົ້າຢູ່ ນັ່ງຢູ່ບ່ອນດຽວຫັ້ນ ອາຈານໄປຖ່າຍບ່ອນອື່ນ ແລ້ວມື້ໜຶ່ງອາຈານກັບໄປຫາ ແລ້ວນ້ອງຖອກຖົງຂະໜົມ ແລ້ວກໍຈີກກິນ ແລ້ວກໍນ້ອງປັ້ນອາຈານກິນຫັ້ນນະ. ຂະໜົມ ຄລິບໂຕນັ້ນ ດຽວຄູອໍໃຫ້ໃສ່ ຄູອໍຈະເອົາມາໃສ່ໃຫ້ທຸກຄົນໄດ້ຊົມອີກເທື່ອໜຶ່ງເນາະ ເພາະວ່າຍັງມີຄລິບໂຕນັ້ນຢູ່ເນາະ. ໄປຊົມຄລິບໂຕນີ້ກັນກ່ອນເນາະທຸກຄົນ ແລ້ວກໍສັງເກດເບິ່ງດີໆວ່ານ້ອງຈີກຖົງຂະໜົມແລ້ວຖິ້ມລົງພື້ນບໍ່ເນາະ. ເຮົາໄປຊົມກັນໜ້ອຍໜຶ່ງເນາະ. ຍິ້ມແດ່ ຊິກັບລາວຫຼືຊິໄຫ້? ມີຫ້ອງນ້ຳ ຫ້ອງນ້ຳໄປທາງພີ້. ອັນນີ້ກະຕ່າຂີ້ເຫຍື້ອເຂົາຈະແຍກເປັນສີເປັນສີເລີຍ ຄັກສຸດ ບໍ່ເຫັນຂີ້ເຫຍື້ອເລີຍ ສະອາດ. ກິນໂລດ ລອງກິນເບິ່ງວ່າແຊບບໍ່ ຂະໜົມ. ອັນນີ້ຊື້ຢູ່ໂລຕັສ ອັນນີ້ຊື້ຢູ່ເຊເວັ່ນເນາະ. ແຊບບໍ່? ກິນໂລດ ຈານກິນຫວານຫຼາຍບໍ່ໄດ້. ເອົາເນາະທຸກຄົນ ສຳລັບຄລິບນີ້ເນາະ ຄລິບຕໍ່ຢາທາງຝັ່ງໄທກໍຈົບລົງ. ດຽວເດືອນ 9 ຕົ້ນເດືອນກັນຍາຊິໄດ້ມາອີກ ຊິມາຕໍ່ຢາ. ແຕ່ວ່າຖ້າວ່າຊ່ວງປິດເທີມ ຖ້າມີງົບກະມາທ່ຽວໄທໄດ້. ວັນເສົາວັນທິດ ຖ້າມີງົບກໍມາທ່ຽວໄດ້. ຍອມນາງກິນ ດີແລ້ວ ກິນຫຼາຍ ຈະໄດ້ໃຫຍ່ໄວໆ. ຝາກທຸກຄົນກົດຕິດຕາມເນາະ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກໄລ ກົດແຊ ຄອມເມັນເບິ່ງຢູ່ໃສ ຈັງຫວັດໃດເນາະ ອາກາດເປັນແນວໃດ. ໂອ້ ຮ້ອນ ຕ້ອງລາ ຕ້ອງກ່າວຄຳວ່າ ສະບາຍດີ ພົບກັນຄລິບໜ້າ ບາຍບາຍ. ດຽວນາງຊິໄຫ້ແລ້ວ ຢາກກັບ 11 ໂມງກາງຄືນວ່າຊັ້ນ ຢາກທ່ຽວໄທຮອດ 11 ໂມງກາງຄືນ. ມາ ເປັນຫ່ວງ ເຂົາຂຽນເປັນພາສາລາວ ແມ່ນບໍ່? ຫ້າມຖິ້ມຂີ້ເຫຍື້ອລົງໃນລົດ. ໃນປະເທດໄທເພິ່ນມີກົດ ເພິ່ນຫ້າມ ກໍຄືວ່າຫ້າມແທ້ໆ ບໍ່ໃຫ້ເຮັດ ບໍ່ເຮັດກໍບໍ່ເຮັດແທ້ໆເນາະ. ຫ້າມຖິ້ມຂີ້ເຫຍື້ອຊະຊາຍເນາະ ເພິ່ນບໍ່ໃຫ້ຖິ້ມຂີ້ເຫຍື້ອຊະຊາຍ. ເອົາ ທຸກຄົນ ເປັນແນວໃດ ຄືແບບນ້ອງໄດ້ຈີກຖົງຂະໜົມ ແລ້ວກະເຮັດແນວໃດ? ນ້ອງເຮັດແນວໃດມື້ນັ້ນຫັ້ນ? ຍັງຈື່ຢູ່ຕິ? ໃສ່ຖົງ ໃສ່ຢູ່ໃນຖົງເນາະທຸກຄົນ. ຖ້າຜູ້ໃດເບິ່ງອັນຄລິບທີ່ຄູອໍລົງມື້ກີ້ ຖົງພາຍເນາະ ແບບເປ້ພາຍຄູອໍ ມັນຈະມີຢູ່ ມັນຈະເປັນແບບນີ້ເນາະ ແລ້ວກະທາງນີ້ກໍມີກະເປົານ້ອຍເນາະ ແລ້ວທາງນີ້ກໍມີກະເປົານ້ອຍ ແລ້ວທາງນີ້ຄູອໍເອົາຕຸກນ້ຳໃສ່ ແລ້ວກະນາງກໍນັ່ງແບບນີ້ຫັ້ນແຫຼະ ແລ້ວກະລາວກໍຮີດເນາະ ຮູດຊິບ ແຕ່ຍັງບໍ່ໄດ້ຮູດຈ້ຳເນາະ ແລ້ວກໍຈົກຂະໜົມກິນ ກິນແລ້ວບາດນີ້ ນ້ອງຈົກຖົງຂະໜົມແລ້ວກໍມາຈີກເນາະ ຈີກແລ້ວນ້ອງຈັບທາງນີ້ເນາະ ແລ້ວນາງກໍຈັບກິນ ແລ້ວເບື້ອງນີ້ນ້ອງຈັບຖົງຂະໜົມ ແລ້ວກໍນ້ອງເອົາໄປໃສ່ທາງນີ້ເນາະ ຄືກະເປົາ ສົມມຸດວ່າອັນນີ້ເປັນກະເປົາເນາະ ກະເປົາຫັ້ນຈະມີຖົງນ້ອຍອີກບ່ອນນີ້ ແລ້ວນ້ອງກໍເອົາມາໃສ່ແບບບ່ອນນີ້ຫັ້ນນະ ທາງນີ້ ໄປຮອດຫໍພັກເນາະ ຈົນຮອດໂຮງຮຽນ ໄປຮອດຫໍພັກ ຄູອໍຈຶ່ງຈົກຖົງຂະໜົມໂຕນັ້ນອອກໄປຖິ້ມເນາະ ເພາະວ່າມັນຢູ່ຫັ້ນ ເຮົາກໍບໍ່ໄດ້ເອົາໄປຖິ້ມ ເພາະວ່າມັນກໍເສດນ້ອຍເນາະ ແລ້ວກໍມັນເປັນຖົງຂະໜົມ ຖ້າຜູ້ໃດສັງເກດເບິ່ງດີໆຢູ່ໃນຄລິບໂຕນັ້ນຫັ້ນນະ ຈະເຫັນເນາະ ແລ້ວກະ ນ້ອງກິນແລ້ວນ້ອງກໍຍັງມາແບ່ງໃຫ້ຄູອໍກິນ, ຄູອໍກໍບໍ່ຢາກກິນຫັ້ນນະ ບໍ່ກິນ ແລ້ວກໍເລີຍໃຫ້ນ້ອງກິນຜູ້ດຽວ ແລ້ວນ້ອງກໍກິນ. ນ້ອງກິນໝົດບໍ່ມື້ນັ້ນ? ໝົດອະ ເນາະ. ແລ້ວກໍນ້ອງກໍເອົາຖົງຂະໜົມຫັ້ນໃສ່ໃນຖົງຫັ້ນ ແລ້ວກໍຮູດຊິບ ແລ້ວພໍດີເຮົາກໍຂຶ້ນ ຄູອໍກໍຖ່າຍອີກໜ້ອຍໜຶ່ງ ແລ້ວກໍເຮົາກໍຂຶ້ນລົດຫັ້ນນະເນາະທຸກຄົນ. ແລ້ວກໍຢູ່ໃນນີ້ມີຄອມເມັນວ່ານ້ອງຫັ້ນຈີກຖົງຂະໜົມ ແລ້ວກໍຖິ້ມລົງຫັ້ນແບບບໍ່ຄິດຫຍັງຫັ້ນ. ທີ່ຈິງນ້ອງບໍ່ໄດ້ຖິ້ມແບບຂີ້ເຫຍື້ອລົງພື້ນເນາະ. ຖ້າວ່າຜູ້ໃດສັງເກດເບິ່ງຄລິບໂຕນັ້ນດີໆເນາະ ຈະເຫັນເນາະ ບໍ່ມີຂີ້ເຫຍື້ອເລີຍຢູ່ບໍລິເວນທີ່ນ້ອງນັ່ງຫັ້ນນະ. ແລ້ວກະນ້ອງກະເອົາຂີ້ເຫຍື້ອຫັ້ນ ເອົາຖົງຂະໜົມທີ່ນ້ອງຈີກຫັ້ນມາໃສ່ຢູ່ໃນເປ້ ຫຼືວ່າກະເປົາເປ້ຂອງຄູອໍເນາະ. ແລ້ວກະຄູອໍຈຶ່ງມາຖອກຖິ້ມຢູ່ຝັ່ງລາວພີ້. ແລ້ວກະມີຜູ້ໜຶ່ງກໍມາຕອບຄອມເມັນຜູ້ນີ້ເນາະວ່າ ເອີ ນຶກວ່າເຮົາເຫັນຄົນດຽວ. ສະແດງວ່າມີສອງຄົນເນາະ ເຫັນວ່ານ້ອງຫັ້ນຖິ້ມຂີ້ເຫຍື້ອລົງຢູ່ຫັ້ນ. ທີ່ຈິງຄູອໍສອນເນາະ ບໍ່ແມ່ນແຕ່ສອນນ້ອງຜູ້ດຽວເນາະ ສອນຫຼາຍໆຄົນວ່າເວລາກິນອີ່ຫຍັງຫັ້ນ ຫ້າມຖິ້ມຊະຖິ້ມຊາຍເນາະ. ສຳລັບຄູອໍນີ້ ຄູອໍຝຶກເນາະ ປຸກຈິດໃຕ້ສຳນຶກນ້ອງໆເນາະ ຕັ້ງແຕ່ຍັງນ້ອຍເນາະ. ເວລາກິນຂະໜົມອີ່ຫຍັງເນາະ ອາຈານເຄີຍສອນ ຖ້າວ່າບາງເທື່ອນີ້ ຕອນເຈີອາຈານທຳອິດຫັ້ນ ຕອນເຈີຄູອໍທຳອິດ ນ້ອງກະບາງເທື່ອເວລາກິນຂະໜົມຫັ້ນນະ ກະຖິ້ມຊະຊາຍ ແລ້ວກໍຄູອໍນີ້ໃສ່ນິ້ວແນວນີ້ແຫຼະ ໄປເກັບຂຶ້ນມາເນາະ ເກັບຂຶ້ນມາເນາະ. ນັ່ງດີໆ ເວົ້າຮອດເມືອງໄທແລ້ວກໍຈິນຕະນາການແລ້ວ ເພິ່ນຢາກໄປອີກ ບໍ່ແມ່ນແຕ່ຢາກໄປຢູ່ຊຽງຂອງນະ ເພິ່ນກັບມາແລ້ວເພິ່ນວ່າ ມື້ໜ້າພາໄປກຸງເທບເດີ ວ່າຊັ້ນ. ໂອ້ຍ ຍອມ ໄປມື້ນັ້ນ ເງິນຈົນ ທຸກຢ່າງແມ່ນ ຄ່າໃຊ້ຈ່າຍທຸກຢ່າງແມ່ນເງິນຄູອໍເນາະ ໄປມື້ນັ້ນຫັ້ນ ຈ່າຍຄ່າລົດ ຄ່າກິນ ຄ່າຫຍັງທຸກຢ່າງ. ແລ້ວກໍຍັງຫຼິ້ນ ຢາກຫຼິ້ນອີ່ຫຍັງພຸ້ນແຫຼະ ຄືອັນເດັກນ້ອຍເຂົາຫຼິ້ນຫັ້ນຕິ ຕຸບຕັບຕຸບຕັບ ຄືເດັກນ້ອຍຫຼິ້ນ. ເພາະວ່າຖ້າຢູ່ດົນນີ້ ເງິນນີ້ຈະບໍ່ເຫຼືອແລ້ວ ກໍເລີຍພານາງກັບເນາະ. ປານນັ້ນຍັງຄຽດ ຍັງໄຫ້ ຍັງຢາກຢູ່ ວ່າຢາກຢູ່ຮອດ 1 ໂມງ 1 ໂມງກາງຄືນວ່າຊັ້ນ. ໃຜຊິໄປເປີດດ່ານໃຫ້ 1 ໂມງກາງຄືນ ຄິດເບິ່ງ. ປານນັ້ນເຮົາກັບມື້ນັ້ນຍັງຄ່ຳເນາະ ມືດ ກັບໄປຮອດຝັ່ງລາວມືດ ມັນມືດຕັ້ງແຕ່ຢູ່ຝັ່ງໄທແລ້ວ. ຖ້າຜູ້ໃດຕິດຕາມຄລິບໂຕນັ້ນ ຄລິບທີ່ວ່າຕອນກັບຫັ້ນ ຈະຮູ້ເນາະວ່າເຮົາກັບມືດເລີຍ. ໄປເຮົາກໍໄປຢືນຖ້າອັນຕຳຫຼວດເຂົ້າມາປ້ຳ ເພາະວ່າບ່ອນເຂົາຂາຍຕົ໋ວລົດທີ່ໄປຝັ່ງລາວຫັ້ນນະ ເຂົາກໍປິດເນາະ. ປົກກະຕິເຂົາຈະຂາຍ 25 ບາດໄປເນາະ ແລ້ວບໍ່ມີລົດກັບແລ້ວ ຍັງເຫຼືອແຕ່ລົດຝັ່ງລາວມາສົ່ງນັກທ່ອງທ່ຽວເນາະ ແລ້ວກະໄດ້ກັບພ້ອມລົດທາງຝັ່ງລາວເນາະ ເສຍຜູ້ລະ 20 ພັນ 20 ພັນກະເກີນ 25 ຕິ ກໍປະມານ 25 ບາດນີ້ແຫຼະເນາະ. ຖ້າ 20 ພັນກະບໍ່ຮູ້ຊິໄລ່ເລີຍ ບາງເທື່ອເນາະ ຖ້າວ່າເຮົາປ່ຽນ ບາງເທື່ອມັນກໍຂຶ້ນ ບາງເທື່ອມັນກໍລົງຫັ້ນນະ ເງິນ 40 ບາດ 40 ບາດ ໂອ້ 40 ບາດເນາະ. ແມ່ນ. 40 ບາດ ສອງຄົນເນາະ ຄູອໍກໍຈ່າຍໝົດເນາະ. ອັນນີ້ຄູອໍກໍບໍ່ໄດ້ວ່າຫຍັງເນາະ ແລ້ວກໍມີຜູ້ນີ້ເນາະມາຕອບວ່າ ຊ່ວງໄຕເຕິນເນາະ ນາທີ 027 ຂໍໂທດດ້ວຍ ຖ້ານ້ອງຖິ້ມລົງກະເປົາ ຊ່ວງນີ້ພາບຖ່າຍໄມ່ເຕັມຕົວ ທຳໃຫ້ໄມ່ເຫັນເສດຊ່ອງຂະໜົມວ່າຖິ້ມລົງທີ່ໄຫນ. ໂດຍເນາະ ແມ່ນເນາະ ຖ້າວ່າບໍ່ເບິ່ງດີໆນີ້ ຄືຈະຄິດວ່າລາວຈີກແລ້ວກໍຈະຖິ້ມລົງຫັ້ນ ແຕ່ບໍ່ແມ່ນ ລາວຈີກແລ້ວລາວຈັບກ່ອນເນາະ ລາວຈັບກ່ອນແລ້ວກໍກິນ ກິນແລ້ວກໍມືເບື້ອງນີ້ແລ້ວລາວໄປຊຸກໃສ່ ມັນຈະມີກະເປົາເປ້ ຈະມີກະເປົາຢູ່ສອງຂ້າງຫັ້ນນະ ແລ້ວລາວເອົາໄປໃສ່ບ່ອນນັ້ນເນາະ ແລ້ວກໍອີກທີ່ເຫຼືອຫັ້ນລາວໄປໃສ່ຢູ່ຖົງເປົາເປ້ໂຕໃຫຍ່ໆຫັ້ນເລີຍເນາະທຸກຄົນ ໃຫ້ເຂົ້າໃຈ. ເຮົາບໍ່ໄດ້ຖິ້ມເຫຍື້ອ ເພາະວ່ານັ່ງຢູ່ໃນລົດເນາະ ຍັງຈື່ບໍ່ ລົດຕຸກໆທີ່ເຮົາຂຶ້ນຫັ້ນ ເຂົາຍັງຂຽນເປັນພາສາລາວເນາະ ແບບວ່າຫ້າມຖິ້ມຂີ້ເຫຍື້ອລົງໃນລົດ ຖ້າວ່າຜູ້ໃດຝ່າຝືນນີ້ປັບ 2,000 ບາດ 2,000 ບາດ ໂອ້ໂຫ ຄິດເປັນເງິນລາວນີ້ຫຼາຍ 2,000 ບາດນີ້ຮອດລ້ານປາຍພຸ້ນທຸກຄົນເນາະ. ສະນັ້ນຄູອໍຈະພະຍາຍາມເນາະ, ບໍ່ແມ່ນພະຍາຍາມແຫຼະ, ຄູອໍສອນນ້ອງໆຕະຫຼອດເນາະ, ໃຫ້ຖິ້ມຂີ້ເຫຍື້ອໃຫ້ເປັນລະບຽບຮຽບຮ້ອຍ. ຢູ່ໃສມີຖັງຂີ້ເຫຍື້ອແລ້ວຈຶ່ງຖິ້ມ, ຖ້າບໍ່ມີຖັງຂີ້ເຫຍື້ອກໍເກັບໃສ່ຖົງກ່ອນ. ຄືມື້ນັ້ນນ້ອງກໍເກັບໃສ່ຖົງ. ເມື່ອກີ້ຖາມຄວາມຮູ້ສຶກເນາະ, ແລ້ວກະຕື່ນເຕັ້ນດີໃຈຫັ້ນແຫຼະ, ແລ້ວກະຢາກກັບໄປທ່ຽວອີກ. ເພິ່ນວ່າ ມື້ໜ້າໄປນອນເນາະ ວ່າຊັ້ນ, ໄປນອນ. ເງິນກ່ອນ, ເອົາເງິນກ່ອນ, ເກັບເງິນມັນຊິໄດ້ບໍ່ເນາະ. ຫັ້ນແຫຼະ ເວລາອັນເຂົາເຈົ້າສັກຢາ ທີ່ຈິງໝໍເພິ່ນນັດໃຫ້ຄູອໍກັບມາຊ່ວງເດືອນສິງຫາເນາະ, ແລ້ວຄູອໍວ່າຖືກຊ່ວງປິດເທີມ ເດືອນສິງຫາ ເດືອນກໍລະກົດ ເດືອນສິງຫາ ເດືອນກໍລະກົດ ເດືອນສິງຫາ ປະມານນັ້ນແຫຼະ. ແລ້ວຄູອໍຂໍວ່າໃຫ້ເອົາຕົ້ນເດືອນກັນຍາເນາະ, ເພາະວ່າຊ່ວງນັ້ນຈະເປັນຊ່ວງທີ່ວ່າເປີດເທີມເນາະ, ຈະໄດ້ກັບໄປສະບາຍໜ້ອຍໜຶ່ງ, ແລ້ວກະພໍດີນ້ອງໆເຂົາກໍມາເຂົ້າໂຮງຮຽນຫັ້ນນະເນາະ. ມື້ນັ້ນຫັ້ນຄືໜ້າບູດແທ້ຫັ້ນນະເນາະ, ໄດ້ຄຳຕອບແລ້ວທຸກຄົນ. ເພິ່ນກໍລຶ້ງ, ບໍ່ແມ່ນເພິ່ນໜ້າບູດ, ເພິ່ນແບບປົກກະຕິ. ໂອ້ ຖ້າໄດ້ມ່ວນນີ້ຄືຄລິບ ອີກຄລິບໜຶ່ງເນາະ, ວ່ານາງຫົວແທ້ຫົວວ່າ ຫົວຈົນ ຫົວແບບ ນາງຈົນເຈັບທ້ອງເນາະ, ແບບດີໃຈທີ່ໄດ້ຫຼິ້ນຫັ້ນນະ. ມື້ນັ້ນຍັງຢາກກິນຂະໜົມເຄ້ກ, ອາຈານຢາກກິນຂະໜົມ, ແລ້ວກໍກັບມາບໍ່ໄດ້ຊື້ຂະໜົມເຄ້ກໃຫ້ລາວ, ບໍ່ໄດ້ຊື້ຂະໜົມເຄ້ກ, ບໍ່ໄດ້ຊື້ຂະໜົມເຄ້ກໃຫ້ນ້ອງເທື່ອ, ຄຽດອີກ. ມື້ໜ້າ ກໍວ່າ ມື້ໜ້າຄ່ອຍຊື້ເນາະ, ມື້ໜ້າຄ່ອຍກິນ. ແລ້ວກໍຖ້າວ່າມີໂອກາດເນາະ, ຖ້າວ່າມີຜູ້ໃຫຍ່ໃຈບຸນໃຈດີເນາະ, ອີ່ຕົນສົງສານກະຄ່ອຍໃຫ້ຄ່າລົດນ້ອງ ແລ້ວຄ່ອຍໄປ, ຂໍປອບໃຈແນວນີ້. ຖ້າຕັ້ງໃຈຮຽນ, ເປັນເດັກດີ, ຟັງຄວາມເນາະ, ມື້ໜ້າໄດ້ໄປອີກ. ຖ້າບໍ່ຟັງຄວາມນີ້ ມື້ໜ້າກໍບໍ່ພາໄປແລ້ວ. ຢາກໄປບໍ່? ຢາກ. ຢາກສຸດຫົວໃຈຕິ? ໂດຍ. ເນາະ ທຸກຄົນເນາະ, ມາເຄຍເນາະ, ມາຕອບຄຳຖາມ, ແລ້ວກະຫຼາຍໆຄົນເນາະ ຖາມຄູອໍ, ຄູອໍກະຕອບເນາະ, ບາງຄອມເມັນຄູອໍກໍບໍ່ທັນຕອບເນາະ, ແຕ່ຄູອໍຂອບຄຸນເນາະ, ຂອບຄຸນຂອບໃຈຫຼາຍໆ. ພາສາລາວກໍຂອບໃຈ, ພາສາໄທກໍຂອບຄຸນຄ່າເນາະ ທີ່ໃຫ້ກຳລັງໃຈຄູອໍເນາະ, ທີ່ຊົມຄລິບຂອງພວກເຮົາເນາະ, ແລ້ວກະໃຫ້ກຳລັງໃຈນ້ອງເນາະ. ຖ້າມີສະປອນເຊີດີໆພານ້ອງໄປກະຜ່ອນຄູອໍແດ່ໜ້ອຍໜຶ່ງກະເປັນການດີເນາະ. ຝາກທຸກຄົນເນາະ ເບິ່ງໂຄສະນາຊ່ອງຂອງຄູອໍໃຫ້ຈົບເນາະ, ບໍ່ຊັ້ນບໍ່ມີລາຍໄດ້ເນາະທຸກຄົນ. ຝາກທຸກຄົນກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ໄດ້ພາດຄລິບຕໍ່ໄປເນາະທຸກຄົນ. ແລ້ວກໍຝາກກົດໄລກົດແຊເນາະ, ຄອມເມັນວ່າເບິ່ງຢູ່ໃສ ຈັງຫວັດໃດ, ອາກາດເປັນແນວໃດແດ່ເນາະ. ມື້ນີ້ຍັງຢູ່ຫ້ອງການເນາະ, ໃສ່ຊຸດຄູ ຍັງບໍ່ໄດ້ກິນເຂົ້າເທື່ອ, ສ່ຳກັບສອງແມ່ລູກເນາະ, ອ້ອນຄືກັບລູກນີ້ແຫຼະເນາະ. ບາງຄົນຍັງບໍ່ເຄີຍເຫັນຊຸດຄູເນາະ, ອັນນີ້ກໍຊຸດນັກຮຽນ. ດຽວຄູອໍຈະໃຫ້ເຫັນໜ້ອຍໜຶ່ງເນາະ, ແລ້ວກໍຄອມເມັນເນາະ ວ່າຢາກໃຫ້ຄູອໍພານ້ອງໆໄປທັດສະນະທາງຝັ່ງໄທ. ໂອ້ ຖ້າເວົ້າໃຫ້ນັກຮຽນຟັງນີ້ ໂອ້ ຢາກໄປ ຢາກໄປ ຢາກໄປພຸ້ນແຫຼະ. ແລ້ວກໍຫຼາຍໆຄົນຢາກໄປ ແຕ່ເຂົາເຈົ້າບໍ່ມີເງິນຫັ້ນນະ, ແລ້ວກໍຄູອໍກໍບໍ່ມີງົບອີກ ບໍ່ມີເງິນອີກເນາະ, ມີແຕ່ພໍພານ້ອງໄປນຳຫັ້ນນະ. ດຽວເຮົາຢືນໃຫ້ອັນເຂົາເຈົ້າເບິ່ງຊຸດເຮົາໜ້ອຍໜຶ່ງ. ອັນນີ້ຄືຊຸດຄູລາວເດີ, ຊຸດຄູລາວຈະມີຫຼາຍແບບເນາະ. ຕີນສິ້ນກໍຈະປະມານນີ້ເນາະທຸກຄົນ, ດຽວຈະປະມານນີ້. ຂອງນ້ອງເບິ່ງ ນີ້ ຕີນສິ້ນ ມັນບໍ່ເຫັນດີເນາະ, ແບບມັນບໍ່ເຫັນແຈ້ງ. ລອງຕີນສິ້ນ ລອງຍົກເບິ່ງ ບໍ່ເຫັນແຈ້ງເນາະ. ນີ້ ຕີນສິ້ນຈະເປັນປະມານນີ້ເນາະທຸກຄົນ. ມັນໄປໃກ້ບໍ່ໄດ້, ເບິ່ງ ລອງໄປໃກ້ເບິ່ງ, ໄປໃກ້ກໍບໍ່ເຫັນເນາະ. ຢູ່ນຳກັນຄືແບບ ແລ້ວອັນ ອາຈານຢາກຖາມວ່າແມ່ຕົວຈິງເຄີຍພາໄປທ່ຽວແບບນີ້ບໍ່? ບໍ່ ວ່າຊັ້ນເນາະທຸກຄົນ. ແນວໃດຄູອໍກໍຮັກຄືລູກຄືຫຼານຫັ້ນແຫຼະເນາະ. ຝາກທຸກຄົນເປັນກຳລັງໃຈໃຫ້ພວກເຮົາເນາະ, ຄູອໍກໍສົ່ງກຳລັງໃຈໃຫ້ທຸກໆຄົນເນາະ ໃນການໃຊ້ຊີວິດເນາະ. ຂໍໃຫ້ທຸກຄົນທີ່ຊົມຄລິບຄູອໍ ຂໍໃຫ້ທຸກຄົນຈົ່ງມີແຕ່ສຸຂະພາບແຂງແຮງເນາະ, ມີຄວາມສຸກ ສຸກກາຍສຸກໃຈເນາະ, ຈະເລີນ ຈະເລີນ, ມີໂຊກມີລາບ, ຂໍໃຫ້ຖືກຫວຍ ຖືກລອດເຕີຣີໄທລາງວັນທີໜຶ່ງດ້ວຍເທີດເນາະ. ສາທຸ. ຂອບໃຈເນາະ. ເຮົາຕ້ອງຈົບຄລິບໄວ້ກ່ອນເນາະ. ເຮົາຕ້ອງກ່າວຄຳວ່າ ສະບາຍດີ ພົບກັນຄລິບໜ້າ ບາຍບາຍ.